ສະບາຍດີ, ມື້ນີ້ເຮົາຈະມາແນະນຳວິທີໃນການເລືອກເລນກ້ອງເນາະ ວ່າແບບໃດມັນຈະດີທີ່ສຸດສຳລັບເຮົານັ້ນເອງ. ເຊິ່ງໂຕນີ້ເນາະ ມັນກໍຈະມີເລນກ້ອງ ມັນຈະມີຢູ່ສອງແບບເນາະ ທີ່ເຂົາເຮັດມາໃນປັດຈຸບັນນີ້ ກໍຄືໜຶ່ງ ແບບລູກທີ່ເຮົາຕິດເປັນວົງ ເປັນວົງ ເປັນວົງນັ້ນເອົາ ກັບແບບສອງ ກໍຄືເປັນແບບໃສ ໂດຍທີ່ເຂົາຕິດກວມເບິດແຜ່ນ ເບິດເລນກ້ອງເນາະ. ເຊິ່ງໂຕນີ້ກ່ອນທີ່ຈະເຂົ້າມາແນະນຳເນາະວ່າເລນກ້ອງແຕ່ລະແບບນີ້ມັນມີຄຸນສົມບັດນັ້ນນັ້ນນີ້ ມີແບບໃດແດ່ ກ່ອນທີ່ເຮົາຈະເລືອກ ກ່ອນອື່ນເນາະ ທຸກຄົນມາເບິ່ງກັນເລີຍ ກໍຄືເຄສນັ້ນເອງ. ໜຶ່ງກໍຄືເນາະ ເວລາທີ່ເຮົາຈະເລືອກເລນແບບເປັນລູກຈັ່ງຊີ້ທຸກຄົນ ແບບນີ້ເລີຍ ແບບເປັນລູກ ເປັນລູກ ເປັນລູກຈັ່ງຊີ້ເນາະ ກໍຄືມັນຈະມີອິດສະຫຼະໃນການໃສ່ເຄສ ທັງເປັນແບບໂວໆ ແບບຈັ່ງຊີ້ເລີຍ ກັບເປັນແບບລູກຈັ່ງຊີ້ ທີ່ວ່າມີລັອກກ້ອງຢູ່ແລ້ວ. ເຊິ່ງຕົວລັອກກ້ອງເນາະ ຖ້າວ່າມັນເປັນເນື້ອອ່ອນ ມັນສາມາດໃສ່ແບບລູກນີ້ໄດ້ ຖ້າວ່າມັນເຮັດວົງກວ້າງປະມານໜຶ່ງ. ແຕ່ຖ້າມັນເປັນເນື້ອແຂງຈັ່ງຊີ້ນີ້ ພວກນີ້ກໍບໍ່ສາມາດໃສ່ໄດ້ຄືກັນເດີ ບໍ່ສາມາດຕິດເລນກ້ອງໄດ້. ແຕ່ຖ້າວ່າເນື້ອອ່ອນໆ ສາມາດຕິດເລນພວກເປັນລູກໆນີ້ໄດ້ເລີຍ. ແຕ່ຖ້າວ່າເປັນປະເພດແບບພວກໃສຈັ່ງຊີ້ເລີຍ ພວກແບບກວມ ເຂົາເອີ້ນກວມແບບໃສແບບນີ້ ຈະບໍ່ມີສິດໃສ່ເຄສທີ່ເປັນລັອກກ້ອງໄວ້ ໃສ່ໄດ້ແຕ່ເປັນແບບກວມໃສໆຈັ່ງຊີ້ເນາະທຸກຄົນ. ກ່ອນອື່ນມາແນະນຳ ແລ້ວກໍມາເບິ່ງເລີຍວ່າທັງສອງແບບນີ້ ທັງເປັນແບບກວມກັບເປັນແບບລູກໆ ໂຕໃດໂອເຄສຸດສຳລັບເຮົານັ້ນເອງເນາະທຸກຄົນ. ໂອເຄ ໂຕນີ້ເນາະ ເຮົາດຽວຍົກຕົວຢ່າງມາໃຫ້ເບິ່ງເລີຍ ກໍຄືເປັນແບບລູກໆເນາະທຸກຄົນ ແບບນີ້. ເວລາທີ່ເຮົາຕິດແລ້ວ ຖ້າເຮົາເລືອກເລນທີ່ມັນແມ່ນເນາະ ເຮົາກໍຈະບໍ່ຮູ້ສຶກວ່າເຮົາຕິດເລນກ້ອງໄປຢູ່ ມັນຈະນຽນກິບແບບນີ້ເລີຍ. ຂໍ້ດີຂອງມັນເນາະ ກໍຄືເວລາທີ່ເຮົາຖ່າຍຮູບເນາະທຸກຄົນ ກໍຄືຖ່າຍແຈ້ງປົກກະຕິທົ່ວໄປເລີຍເວລາໃສ່. ແຕ່ວ່າຂໍ້ທີ່ມັນບໍ່ໂອເຄສຳລັບຫຼາຍໆຄົນນັ້ນເອງເນາະ ກໍຄືດ້ວຍຄວາມທີ່ແບບວ່າມັນຕິດເປັນແບບລູກໆໆ ມັນອາດຈະເຮັດໃຫ້ກ້ອງທີ່ເຮົາໃຫຍ່ເພີ່ມເຕີມຂຶ້ນ. ຫຼາຍຄົນອາດຈະບໍ່ມັກໃນຂໍ້ນີ້ເນາະ. ແລ້ວກະທີ່ສຳຄັນເນາະ ຫຼາຍຄົນທີ່ແບບວ່າໃຈຮ້ອນ ເວລາທີ່ຕິດໄປແລ້ວ ເອົາໄປໃສ່ແບບອັນນີ້ເລີຍ ຟ້າວຊຸ່ມຟ້າວນີ້ ໃສ່ເລີຍ ບໍ່ຖ້າມັນຜ່ານໄປ 3 ມື້ ເຊິ່ງກາວໂຕນີ້ເນາະ ມັນຈະຫຼຸດອອກ ຖ້າວ່າເປັນງານທຳມະດາ ຫຼຸດອອກງ່າຍນັ້ນເອງ. ເພາະວ່າຫຍັງ ກໍຄືເວລາເຮົາຕິດເນາະ ເຮົາຕ້ອງໃຫ້ເວລາມັນປະມານ 3 ມື້ ເວລາທີ່ເຮົາຕິດມັນຈັ່ງຊິຄ່ອຍແໜ້ນຂຶ້ນ. ແຕ່ວ່າຖ້າວ່າເຮົາລໍຖ້າໄດ້ປະມານ 3 ມື້ ຕິດແລ້ວກໍຄ່ອຍໃສ່ ລະມັດລະວັງ ມັນກໍຊິຢູ່ແບບຄືເຮົາເລີຍ. ໂຕເກົ່ານີ້ເຮົາໃສ່ປະມານ 3 ເດືອນປາຍ ຈົນແກະອອກ ມັນຈັ່ງຊິມີບັນຫາ. ແລ້ວກໍຕໍ່ມານັ້ນເອງເນາະທຸກຄົນ ກໍຄືໂຕຂອບໝ່ອງນີ້ ໂຕເລນກ້ອງຂອງເຮົາ ຖ້າເປັນແບບລູກເນາະ ເວລາທີ່ເຂົາເຈົ້າເຮັດຕົກນະເນາະທຸກຄົນ ມັນກໍຊິເຊບຂອງແຖວຂອບນີ້ໄດ້ດີປະມານໜຶ່ງ ແຕ່ກໍຈະບໍ່ສູ້ແບບກວມ ແບບກວມຈະເຊບໄດ້ດີກວ່າໂຕນີ້. ໂຕນີ້ເປັນລອງ ແຕ່ວ່າໂຕນີ້ກໍຄືດ້ວຍດີໄຊຄວາມມັກຂອງໃຜຂອງມັນ. ແລ້ວມາເບິ່ງເປັນແບບກວມກັນຕໍ່ເລີຍ. ແບບກວມກໍຄືເປັນແບບໃດ ເປັນແບບຈັ່ງຊີ້ທຸກຄົນ. ແບບກວມເນາະ ຂໍ້ເສຍກໍຄືຈະຕ້ອງໄດ້ໃສ່ເຄສແຕ່ແບບດຽວ. ແຕ່ວ່າຂໍ້ດີເນາະ ກໍຄືດ້ວຍຄວາມທີ່ວ່າມັນກວມເນາະ ແຕ່ເປັນແບບນີ້ ມັນກໍຈະກວມເບິດເລນນີ້ເລີຍທຸກຄົນ ປ້ອງກັນເບິດນີ້ເລີຍ ພວກໄດຫຼອກໄດລາຫຍັງຕ່າງໆ ກັບແຟລດ ມັນຊິກວມເບິດແຜ່ນນີ້ ຂໍ້ດີຂອງມັນ. ແລ້ວກໍທີ່ສຳຄັນ ມັນຈະກັນກະແທກເວລາຕົກດີໆຫັ້ນ ໄດ້ດີກວ່າປະເພດແບບລູກຫຼາຍກວ່າໂຕນີ້. ພວກແບຣນຕ່າງໆເນາະ ເປັນແບບລູກ ຫຼາຍຄົນແບບວ່າເຂົາຢ້ານແບບວ່າຕິດອອກມາມັນບໍ່ງາມນີ້ນັ້ນນີ້ ເຂົາກໍເລີຍຜະລິດມາເປັນແບບນີ້ທຸກຄົນ ເປັນກ່ອງຈັ່ງຊີ້ເລີຍ. ໂຕນີ້ກໍຄືເນາະ ວິທີຕິດຈະງ່າຍ ເຮົາທຳຄວາມສະອາດເລນກ້ອງເບິດທຸກຢ່າງ ແຕ່ບໍ່ໃຫ້ມັນມີຂີ້ຝຸ່ນ. ເຮົາຈີກໝ່ອງຟິມນີ້ເນາະ ຈີກລົງກວກ ແລ້ວກໍແນປຶກຊື່ ແລ້ວກໍຄົມໝ່ອງນີ້ ບາດດຽວແໜ້ນກຣິບເລີຍ. ຈະຕິດງ່າຍຂຶ້ນກວ່າເປັນແບບຕິດເປັນລູກໃຜລູກມັນ. ເຂົາແກ້ບັນຫາມາໃຫ້ແລ້ວເດີທຸກຄົນ. ເວລາທີ່ເຮົາຖອດເຄສນັ້ນເອງທຸກຄົນ ຫຼາຍຄົນເນາະຖອດບໍ່ເປັນ ກໍຄືຈະແກະເຄສມາແລ້ວກໍຖອດເລີຍ ເຊິ່ງມັນໄປເກາະເອົາໄປປະເພດໝ່ອງແຖວຂອບມັນນີ້ ມັນຫຼຸດອອກງ່າຍ. ຖ້າວ່າເປັນຄົນໃຈຮ້ອນຖອດແດ່ ໂຕແບບລູກຈະໂອເຄກວ່າ. ແຕ່ຖ້າເຮົາເປັນລະມັດລະວັງ ເນັ້ນປ້ອງກັນແບບໃສຈະໂອ ແລະກະແລ້ວແຕ່ສຳລັບບຸກຄົນທີ່ວ່າມັກແບບໃດເນາະ. ຖ້າວ່າແບບນຽນໆແບບໃສ ຖ້າວ່າແບບເພີ່ມດີໄຊຂຶ້ນມາແດ່ ກໍອາດຈະເປັນແບບລູກ. ໂອເຄ ແລ້ວມາເບິ່ງຄວາມແຕ່ລະອັນເລີຍວ່າທີ່ທາງຮ້ານມີເນາະ ເປັນແບບລູກ ເປັນແບບກວມ ມັນມີລຸ້ນອີ່ຫຍັງແດ່. ແລ້ວມາເບິ່ງລາຄາກັນເດ້ເນາະ ແລ້ວກະມາເບິ່ງວ່າມັນ ແຕກຕ່າງກັນຈັ່ງໃດ ແລະ ມາແນະນຳເປັນໂຕທຳອິດກັນເລີຍ ກໍຄືເປັນໂຕທຳມະດາເນາະ ໂຕລາຄາຕອນນີ້ເຮົາຂາຍຢູ່ 45 ຖ້າວ່າລາຄາປັບມັນເພີ່ມຂຶ້ນ ໂຕນີ້ເຮົາກໍຂໍແຈ້ງໃຫ້ລູກຄ້າລ່ວງໜ້າເດີ້. ໂຕນີ້ກໍຄືຕິດອອກມາເປັນແບບຈັ່ງຊີ້ເລີຍ ກັບແບບນີ້ຄືກັນ ຕິດອອກມາກໍເປັນແບບນີ້ຄືກັນ ແຕ່ວ່າໂຕນີ້ລາຄາແສນກວ່າ. ເປັນຫຍັງລາຄາມັນຄືແພງກວ່າ? ກໍຄືເນາະທຸກຄົນ ຄວາມແຂງແກ່ງ ຄວາມລະອຽດ ແລ້ວກໍຄວາມໃສຂອງເລນ ໂຕລາຄາສູງມັນຈະເຮັດອອກມາດີກວ່າ ແລະກໍທົນທານກວ່າເວລາທີ່ເຮົາໃຊ້ງານນັ້ນເອງ ເຊິ່ງເປັນເລື່ອງປົກກະຕິ. ຕໍ່ມາກໍຈະເປັນແບບເພັດ ແບບເພັດເນຍຄຸນນະພາບໃກ້ຄຽງກັບໂຕລາຄານີ້ ແຕ່ວ່າລາຄາຈະສູງກວ່າກັນໜ້ອຍໜຶ່ງ ແຕ່ວ່າກິມມິກມັນເນາະ ກໍຄືມັນຈະເປັນແບບອອກເຫຼື້ອມໆ ຈະມີຄວາມສວຍງາມນັ້ນເອງ. ເປັນແບບໃສ ໂຕນີ້ປະມານ 70 ປາຍ 80 ປາຍພັນນີ້ແຫຼະ ແລ້ວແຕ່ເງິນຂຶ້ນເງິນລົງເນາະ. ແລ້ວມາເບິ່ງເປັນແບບຕົວກວມເນາະ ແບບກວມກໍຄືເປັນແບບສະແຕນດາດ ໂຕນີ້ເຮົາຂາຍປົກກະຕິຕອນນີ້ 25,000 ກີບຢູ່ ອາດຈະມີຂຶ້ນມີລົງລາຄາເນາະ ແຕ່ວ່າມັນກໍຄືແບບໃສຄືທົ່ວໄປເລີຍ. ແຕ່ວ່າທຸກຄົນໃນການວັດສະດຸໃນການປະກອບແບບນີ້ ລາຄາຖືກເນາະທຸກຄົນ ວັດສະດຸມັນຈະເກຣດຕ່ຳ ມັນກໍຈະບໍ່ມີຄວາມແຂງແຮງພໍ ລະດັບ 9 ເຮັກພໍທີ່ຈະປ້ອງກັນເລນຂອງເຮົາເວລາມັນຕົກແຮງ. ແຕ່ຖ້າສ່ຳໃດສ່ຳໜຶ່ງກະໂອເຄ ແຕ່ວ່າເວລາມັນຖືກຮອຍຂີດຂ່ວນ ມັນຂີດຂ່ວນໄດ້ງ່າຍນັ້ນເອງ ຖ້າແບບທຳມະດາ. ມາຕໍ່ມາຂະຫຍັບມາເປັນງານຢູເວດ ຕອນນີ້ແມ່ນຂາຍຕອນນີ້ 75,000 ກີບເນາະ ຂາຍຕອນນີ້ ກໍຄືມັນຈະດີກວ່າໂຕນີ້ໜ້ອຍໜຶ່ງ ບໍ່ແມ່ນໜ້ອຍໜຶ່ງດອກ ຫຼາຍເຕີບພຸ້ນລະ ເພາະວ່າເປັນງານແບຣນທີ່ຂາຍດີທີ່ສຸດ ລາຄາຄຸ້ມຄ່າ. ເພາະວ່າເນາະ ວັດສະດຸໃນການປະກອບມັນຈະເປັນຕົວ 9 ເຮັກ ປ້ອງກັນໄດ້ດີຂຶ້ນແລ້ວ ສອງກໍຄືກາວຈະໜຽວຂຶ້ນ ສາມກໍຄືແຈ້ງຂຶ້ນໃສຂຶ້ນນັ້ນເອງ. ຕໍ່ມາກໍຄືເປັນງານແບຣນພວກນີ້ 200,000 ປາຍ ແສນປາຍ 300,000 ປາຍ ຈະມີໂຟກັສກັບໄຮຊິວ ເຊິ່ງສອງແບຣນນີ້ເນາະທຸກຄົນ ດີເທົ່າກັນເລີຍ ແລ້ວແຕ່ແບຣນໃຜມັກມັນ. ໂຟກັສກໍຈະເຮັດມາເປັນແບບຊົງນີ້ ໄຮຊິວກໍຈະເຮັດມາເປັນແບບຊົງນີ້ໃຫ້ເຮົາເລືອກ ເຊິ່ງມັນກໍຈະມີຫຼາຍລຸ້ນໃຫ້ເຮົາ ແລ້ວແຕ່ໃຜມັກ. ແຕ່ວ່າຖ້າເປັນພວກງານແບຣນເນາະ ມັນຈະເຄືອບເງົາອີກເທື່ອໜຶ່ງ ແລ້ວກໍເຄືອບປ້ອງກັນບາດອີກເທື່ອໜຶ່ງ ເວລາທີ່ເຮົາໃຊ້ງານດົນໆ ມັນບໍ່ຄ່ອຍບາດງ່າຍ ຄືເລນລາຄາຖືກເນາະ ພວກງານແບຣນ ແລ້ວກໍທົນທານກວ່າກັນຫຼາຍແຮງໂຕນີ້. ໂດຍ ໂຟກັສ ແລ້ວກໍໄຮຊິວເລີຍ. ສຳລັບຄລິບນີ້ຂອບໃຈຫຼາຍເດີທຸກຄົນ.